ດຽວນີ້ເຮົາກະກຽມໄປຕັດໄມ້ນະ ຢາກຈະເຮັດທີ່ພັກນະທຸກຄົນ ເພື່ອສະດວກສະບາຍໃນການໃຊ້ຊີວິດ. ບາງເທື່ອເຮົາຈະບໍ່ໄດ້ໃຊ້ປະມານແຄ່ 2-3 ວັນ ຖ້າເປັນໄປໄດ້ເຮົາກໍຢາກຈະໃຊ້ຕະຫຼອດນະ. ເຮົາກໍຈະຈູດຕົວນີ້ແຫຼະ ເຮົາຈະປູກພືດຜັກອີ່ຫຍັງຕ່າງໆໃນບໍລິເວນນີ້ນະທຸກຄົນ. ມີແຕ່ວ່າ FC ຕິດຕາມຕະຫຼອດ ແລະ ຈະໄດ້ເຫັນເຮົາຈະປູກພືດຜັກອີ່ຫຍັງຕ່າງໆນະ. ທີນີ້ກະບ່າວຄົມກະເພິ່ນໄປຕັດກ່ອນແລ້ວນະທຸກຄົນ. ເຮົາກະຫາໄມ້ຕາມນີ້ແຫຼະ. ເອົາ ທຸກຄົນ ໄປເບິ່ງນຳກັນເລີຍ. ເນາະ. ວ່າໃຫ້ອັນຕິກຕັອກນະ. ເອົາ ທຸກຄົນ ເຮົາໄດ້ສ້າງທີ່ພັກກັບທີມງານຂອງເຮົາກໍສຳເລັດຮຽບຮ້ອຍນະທຸກຄົນ, ແຕ່ວ່າກໍບໍ່ໄດ້ສຳເລັດ 100% ນະ, ກໍປະມານ 70 ຫຼື 80% ນະທຸກຄົນ. ດຽວນີ້ກໍຍັງອີກຫຼັງຄາຫຍ້າຝາແອ້ມນີ້ທີ່ຍັງບໍ່ສຳເລັດນະ, ກາຍນັ້ນກໍສຳເລັດ. ແຕ່ວ່າເນື່ອງຈາກວ່າເຮົາບໍ່ມີອຸປະກອນຫຼາຍຢ່າງ, ມີແຕ່ວ່າພ້າສອງດວງນະ ທີ່ເຮົາເຮັດທີ່ພັກໃນມື້ນີ້ ກໍເລີຍກະມັນຊ້າແດ່ໜ້ອຍໜຶ່ງ ກໍເລີຍກະມີແຕ່ສ່ຳນີ້ ແລະ ຖ້າເປັນແນວໃດກະມື້ອື່ນເຮົາຊິເຮັດຕໍ່ ຫຼືວ່າອາດຈະເຮົາຂຶ້ນລອບຕໍ່ໄປເຮົາຊິເຮັດຕໍ່ນະທຸກຄົນ. ແຕ່ວ່າສຳລັບມື້ນີ້ເຮົາກະເຮັດກະສ່ຳນີ້ກ່ອນ ແລະ ຕອນແລງເຮົາຈະເອົາອູນີ້ແຫຼະມານອນຄືເກົ່ານະທຸກຄົນ. ປະມານນີ້ແຫຼະທຸກຄົນເອີຍ. ໜັກເຕີບເດ້ ເພື່ອຈະໄດ້ແບບນີ້ມັນບໍ່ງ່າຍນະທຸກຄົນ. ນີ້ ທົນທານອີ່ຫຼີນະ. ເປັນແນວໃດນາຍພານ ຄັກຢູ່ບໍ່? ດຽວນີ້ກະເລີ່ມຢາກເຮັດອາຫານການກິນກ່ອນ. ເບິ່ງນີ້ ຄັນໄດ້ກະຍັງບໍ່ທັນສຳເລັດລຽບຮ້ອຍ ກະຍັງອັນ ຖ້າມີໂອກາດຂຶ້ນເທື່ອໜ້າ ເຮົາກໍຈະເອົາຂຶ້ນຕະປູນະທຸກຄົນ. ນີ້ ໂອ້ ບັກຕາງາມໆໄດ໋ນີ້. ໂອ້ ດຽວນີ້ເຮົາກະຢາກເຂົ້າສູ່ການກິນເຂົ້ານະທຸກຄົນ ຮັບປະທານອາຫານກ່ອນ ເພາະວ່າເຮົາໄດ້ກິນແຕ່ສອງຄາບ ຄາບເຊົ້າ ແລະ ຄາບແລງເລີຍນະ. ຄາບທ່ຽງກະບໍ່ມີ ໜ້າຈະມື້ອື່ນເຮົາຈະກັບນະທຸກຄົນ ເພາະວ່າສະບຽງອາຫານຂອງເຮົາມັນບໍ່ພໍນະ. ຍັງອີກສອງຄາບ ບາງເທື່ອເຮົານອນເດິກ ເຮົາອາດຈະກິນ ປະມານ 12 ໂມງກາງຄືນ ກະຍັງອີກຄາບເຊົ້າກະໝົດ ແລະ ບາງເທື່ອທ່ຽງເຮົາກະກັບນະ. ເອົາ ນີ້ ເບິ່ງນຳກັນ. ໄດ້ ຖ່ານຢູ່ບໍ່? ໂຕເງິນ ໂຕເງິນ ນີ້ ອາຫານກະເໝືອນເດີມ ຂຽດເໝືອນເດີມ ແລະ ເຂົ້າເຈົ້າເໝືອນເດີມນະ. ໂອເຄ ເອົາ ຮັບປະທານອາຫານນຳກັນທຸກຄົນ. ຫິວແຮງຢູ່ບໍ່? ຫິວ ໄປກິນເຂົ້າ. ໂອ້ ເອົາ ແລ້ວກິນເຂົ້າ ເຮົາຊິເຮັດຫຍັງຕໍ່? ພັກບໍ່ ຫຼືວ່າອັນ ເຮົາຊິຊວນຊິເຮັດຫຼັງຄາ ແຕ່ເຈົ້າວ່າບໍ່ເຮັດ. ໂຍນໃຫ້ເຮົາອີກບັດນີ້. ເອົາ ມາ ໄປເຈົ້າລະ ກິນເຂົ້າມາເດີທຸກຄົນ. ໂອ້ຍ ກິນເຂົ້າກ່ອນນະທຸກຄົນເອີຍ ຫິວແຮງນີ້. ເຂົ້າເຈົ້ານີ້ເປັນເຂົ້າເຈົ້າທີ່ເຂົາເຈົ້າຊື້ມາແຕ່ຫວຽດເດ້ ລາຄາກໍປະມານ 400,000 ລາຄາຄືຊິແພງແດ່ເດ້. ແຊບດີ ແຕ່ວ່າເຂົ້າເຈົ້າອັນຄົນຫວຽດອັນ 400,000 ນີ້ກະແຊບຢູ່ ແຕ່ວ່າມັນບໍ່ເທົ່າກັບເຂົ້າເຈົ້າເຮົາເດ້ທຸກຄົນ. ໂອ້ຍ ເທື່ອໜ້າເຮົາປັບປຸງໃໝ່ ຫຼາຍສິ່ງຫຼາຍຢ່າງເຮົາລືມ ນັບແຕ່ອັນພ້າອີ່ຫຍັງ ຕະປູ ຫຼືວ່າໝາກພິກ ໂອ້ຍ ລືມ. ຕອນຍັງໄຄເຮົາໄດ້ເອົາເກືອ ຖ້າບໍ່ມີເກືອນີ້ແລ້ວເລີຍ ຢູ່ບໍ່ໄດ້. ນີ້ແຫຼະ ເຮົາຢູ່ປ່າມັນມີຄວາມສຸກທຸກຄົນ. ຍັງບໍ່ທັນໄດ້ມີຫຼັງຄາ ຍັງມີຜ້າອ້ອມແອມ. ອັນນີ້ຈະເປັນຄືນທີສອງທີ່ເຮົາຈະນອນ ແລ້ວເຮົາໄດ້ເຮັດທີ່ພັກ. ແຕ່ວ່າໃນຄືນທຳອິດຫັ້ນ ເຮົານອນແບບປູກອູ່ເລີຍ ແຕ່ອັນນີ້ກໍປູກອູ່ຄືເກົ່າ. ແມ່ນ ຕົ້ນໄມ້ນີ້ ນີ້ ແລ້ວກໍນີ້ ສອງສາມຄົນນອນໄດ້ຢູ່. ເອົາ ທຸກຄົນ ເຮົາກິນເຂົ້າກິນນ້ຳກໍລຽບຮ້ອຍນະທຸກຄົນ. ດຽວນີ້ເຮົາກໍກຳລັງຢາກເດີນທາງໄປເບິ່ງໝາກໄມ້ ຫຼືວ່າໝາກທີ່ເຮົາໄດ້ເຫັນຄາບກະຮອກກິນນະ. ດຽວນີ້ກໍປະມານ 4 ໂມງນະ ເຮົາກໍຢາກໄປເບິ່ງວ່າມັນໄປກິນຫຼືບໍ່ນະທຸກຄົນ. ນີ້ ເຮົາກິນເຂົ້າກັນລຽບຮ້ອຍ. ຢູ່ນີ້ຫັ້ນບ່າວຄິດກໍຍັງຢູ່ນີ້ ເຮົາໄປກັບບ່າວຄົມນະທຸກຄົນ. ນີ້ ບ່າວຄິດກະເຝົ້າເບິ່ງເຄື່ອງຂອງອີ່ຫຍັງຕ່າງໆແຫຼະ ແລ້ວເຮົາຈະມອບວຽກໃຫ້ເພິ່ນເຮັດຄົວ ເພື່ອຈະຂ້າມໄປພາກນັ້ນມັນສະດວກສະບາຍນະ. ເອົາ ທຸກຄົນ ດຽວນີ້ເຮົາກັບບ່າວຄົມ ກັບແຕ່ອັນເບິ່ງໝາກໄມ້ທີ່ເຮົາເຫັນຄາບກະຮອກກິນ ເຮົາໄດ້ມີແຕ່ໂຕໜຶ່ງນະທຸກຄົນ. ນີ້ ມີແຕ່ມັນໂຕໜຶ່ງນະທຸກຄົນ ບໍ່ເຫັນມັນມານະທຸກຄົນເອີຍ. ເອົາ ທຸກຄົນ ອັນນີ້ກໍເປັນບັນຍາກາດຍາມກາງຄ່ຳກາງຄືນນະທຸກຄົນ. ກະສຳລັບ EP ນີ້ກໍຈະເປັນ EP ເຮົາໄດ້ເຮັດທີ່ພັກໃຫ້ພໍ່ແມ່ພີ່ນ້ອງກະໄດ້ເບິ່ງໄດ້ຊົມນະ. ກະຫຼັງຄາກະຍັງບໍ່ທັນແລ້ວ ຍັງອີກມື້ອື່ນກະອາດຈະເຮົາຕ້ອງເຮັດຫຼັງຄາ ຫຼືວ່າເລາະປ່າ ຫຼືວ່າບາງທີເຮົາກໍຕ້ອງກັບນະ ເນື່ອງຈາກວ່າເຂົ້າສານອາຫານແຫ້ງຂອງເຮົາກໍບໍ່ມີ ເຮົາກໍຕ້ອງກັບ ໜ້າຈະນະ. ນີ້ກະຍັງບໍ່ຮູ້ເທື່ອ ກະວາງແຜນມື້ອື່ນ. ສຳລັບມື້ນີ້ກໍເຮົາກະຢາກຈະເຂົ້າສູ່ການຫຼັບນອນແລ້ວທຸກຄົນ. ມື້ນີ້ກະເພິ່ນກະຢາກນອນແລ້ວ ນີ້ ປູກກໍອູ່ປູກແປະຄືເກົ່າແຫຼະທຸກຄົນເດີ. ບໍ່ມີຜູ້ໃດກາງແລ້ວ ບໍ່ມີຜູ້ໃດຄ້າງແລ້ວ ບັດນີ້ສາມແຈແບບນີ້ເລີຍທຸກຄົນ. ແລະ ຖ້າໜ້າເຮົາຈະນອນມື້ອື່ນ ເຮົາຈະອັນນັ້ນ ເຮັດຕໍ່ໄປບໍ່ ຢູ່ເທິງນີ້ ບ່ອນທີ່ເຂົາເຈົ້າດັງໄຟນະ ເຮົາຈະເຮັດຢູ່ນີ້ ເຮົາຈະເອົາອັນນັ້ນ ຂີ້ດິນມາເຮັດຢູ່ນີ້ນະ ແລະ ດັງໄຟຢູ່ນີ້ເລີຍ ເພື່ອໃຫ້ມັນອຸ່ນ. ຍາມກາງຄ່ຳກາງຄືນນະທຸກຄົນເອີຍ. ສຳລັບ EP ນີ້ເຮົາກະຂໍຈົບພຽງເທົ່ານີ້ແຫຼະທຸກຄົນ. ໄວ້ເຈີ EP ຕໍ່ໄປຕອນເຊົ້າມື້ອື່ນນະ. ລາກ່ອນ ບາຍບາຍ. ທີ່ເຮົາຈະເຮັດອາຫານ ເຫຼືອງອົກຈວກເລີຍ. ໄປເອົານ້ຳມາແລ້ວ ເຕີມນ້ຳເລີຍ.